ເມືອງສັງທອງໄດ້ໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 6 ໃນໄລຍະ 5 ປີຜ່ານມາ, ເຊິ່ງອັນພົ້ນເດັ່ນແມ່ນສາມາດຍົກລະດັບທາງສອງເສັ້ນທີ່ເປັນທາງຍຸດທະສາດເຂົ້າສູ່ແຜນຈັດຕັ້ງປະຕິບັດ. ນອກຈາກນີ້, ລວມຍອດຜະລິດຕະພັນພາຍໃນປີ 2024 ຂະຫຍາຍຕົວຢູ່ໃນລະດັບ 5.17 ສ່ວນຮ້ອຍ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໄດ້ໄຂຂຶ້ນໃນມື້ວັນທີ 20 ພຶດສະພາ ປີ 2025 ຢູ່ທີ່ເມືອງດັ່ງກ່າວ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຊົງເລົາ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີບັນດາສະຫາຍກຳມະການປະຈຳພັກ, ຜູ້ແທນສົມບູນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້, ສະຫາຍ ຄຳສວຍ ອຸ່ນດາລາ ຮັກສາການເລຂາຄະນະພັກເມືອງສັງທອງ ໄດ້ຂຶ້ນກ່າວໄຂກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານຮ່າງລາຍງານການເມືອງ, ເຊິ່ງໄດ້ຍົກໃຫ້ເຫັນຜົນງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນນັ້ນ, ໄດ້ເອົາໃຈໃສ່ຍົກສູງຄວາມຮັບຜິດຊອບຂອງຄະນະບໍລິຫານງານພັກທຸກຂັ້ນທົ່ວເມືອງ, ຈັດຕັ້ງປະຕິບັດທິດຫັນປ່ຽນໃໝ່ຂອງພັກຢ່າງຕັ້ງໜ້າ, ສຸມໃສ່ຄົ້ນຄວ້າ, ສ້າງແຜນດຳເນີນງານ 5 ປີ ຂອງຄະນະບໍລິຫານງານພັກເມືອງ ແລະ ອົງການປົກຄອງທຸກຂັ້ນ. ພົ້ນເດັ່ນແມ່ນ ມະຕິຕົກລົງຂອງຄະນະປະຈຳພັກເມືອງສັງທອງ, ມະຕິຕົກລົງວ່າດ້ວຍການຫັນພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຕິດພັນກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ຂອງພັກຢູ່ແຕ່ລະຂັ້ນພາຍໃນເມືອງ. ໄດ້ເອົາໃຈໃສ່ນຳພາປັບປຸງ ກໍ່ສ້າງພັກຕາມຫ້າຫຼັກການ, ສາມທິດນຳ ທີ່ກຳນົດໄວ້ໃນກົດລະບຽບພັກ ສະໄໝທີ 11 ວາງອອກ. 5 ປີຜ່ານມາ, ຂະຫຍາຍໜ່ວຍພັກຮາກຖານໄດ້ແປດໜ່ວຍ, ສາມາດແກ້ໄຂໜ່ວຍພັກໜຶ່ງຊີ້ນຳຫຼາຍຫ້ອງການໄດ້ 100 ສ່ວນຮ້ອຍ ແລະ ຂະຫຍາຍສະມາຊິກພັກໄດ້ 381 ສະຫາຍ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນສະເລ່ຍໃນ 5 ປີເທົ່າກັບ 86 ສ່ວນຮ້ອຍ, ສະມາຊິກພັກແຂວງສະເລ່ຍໃນ 5 ປີເທົ່າກັບ 88.5 ສ່ວນຮ້ອຍ. ໄດ້ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊິ່ງສາມາດແກ້ໄຂບັນຫາຢາເສບຕິດໄດ້ 336 ເລື່ອງ, ກັກຕົວຜູ້ຖືກຫາ 462 ຄົນ, ຍຶດຂອງກາງຢາເສບຕິດປະເພດຢາບ້າໄດ້ 300,000 ກວ່າເມັດ, ຄາເຟອີນ 199 ກິໂລກຣາມ, ຢາໄອສ໌ 1 ຖົງໃຫຍ່, 24 ຖົງນ້ອຍ ແລະ 12 ຫຼອດ, ຢາອີ 24 ເມັດ ແລະ ອື່ນໆ. ວຽກງານເສດຖະກິດສາມາດປະຄັບປະຄອງເສດຖະກິດຢູ່ໃນສະພາບໝັ້ນທ່ຽງ, ລວມຍອດຜະລິດຕະພັນພາຍໃນປີ 2024 ຂະຫຍາຍຕົວຢູ່ໃນລະດັບ 5.17 ສ່ວນຮ້ອຍ, ມູນຄ່າລວມຍອດຜະລິດຕະພັນພາຍໃນ 2,178 ຕື້ກີບ, ເກີນແຜນ 34 ສ່ວນຮ້ອຍ, ສະເລ່ຍຕໍ່ຫົວຄົນ 63.43 ລ້ານກີບ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 69 ຕື້ກວ່າກີບ, ທຽບໃສ່ສະໄໝຜ່ານມາເພີ່ມຂຶ້ນ 141 ສ່ວນຮ້ອຍ, ລື່ນແຜນການ 52 ສ່ວນຮ້ອຍ. ພື້ນຖານໂຄງລ່າງດ້ານຄົມມະນາຄົມໄດ້ຮັບການປັບປຸງ, ບູລະນະ, ກໍ່ສ້າງສ້ອມແປງ, ໃນນັ້ນພົ້ນເດັ່ນ ສາມາດຍາດແຍ່ງການລົງທຶນເພື່ອຍົກລະດັບທາງສອງເສັ້ນທີ່ເປັນທາງຍຸດທະສາດ ເຂົ້າສູ່ແຜນການຈັດຕັ້ງປະຕິບັດຄື ເສັ້ນທາງທ່ານາສາ ຫາວັງມ້າ, ເສັ້ນທາງເພຍລາດ ຫາເຕົາໄຮ່, ປູຢາງສອງຊັ້ນ, ກໍ່ສ້າງຂົວຂ້າມນ້ຳຕອນຫ້າແຫ່ງ, ຍົກລະດັບທາງຮ່ອມ, ທາງເຊື່ອມຕໍ່ບ້ານ, ທາງເຂົ້າສູ່ເຂດການຜະລິດໄດ້ທັງໝົດ 20 ເສັ້ນ. ສຳລັບຄາດໝາຍສູ້ຊົນໃນຕໍ່ໜ້າ, ຈະສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແຕ່ລະປີບໍ່ໃຫ້ຫຼຸດ 85 ສ່ວນຮ້ອຍ ຂອງຈຳນວນໜ່ວຍພັກທັງໝົດ, ຂະຫຍາຍສະມາຊິກພັກໃໝ່ 5 ປີ ໃຫ້ໄດ້ 350 ສະຫາຍ, ສ້າງເມືອງສັງທອງເປັນເມືອງຫົວໜ່ວຍເຂັ້ມແຂງຮອບດ້ານ, ຕິດພັນກັບເມືອງໜ້າຢູ່, ບັນລຸຕົວຊີ້ວັດຫ້າ ສ ຄື ສ ສະຫງົບ, ສ ສະອາດ, ສ ສີຂຽວ, ສ ສະຫວ່າງ, ສ ສະເໜ່. ສູ້ຊົນສ້າງກຸ່ມບ້ານໃຫ້ເປັນຕາແສງໃຫ້ໄດ້ສາມຕາແສງ, ໂຮມບ້ານໃຫ້ໄດ້ສອງບ້ານຄື ບ້ານນາຫ້ວຍປັງ ກັບບ້ານໄຮເໜືອ ແລະ ບ້ານໃໝ່ປາກຊັງ ກັບບ້ານຫ້ວຍຕົມ, ສືບຕໍ່ພັດທະນາເມືອງສັງທອງໄປຕາມສາມເຂດຄື ເຂດລຽບນ້ຳຕອນເປັນບ່ອນປູກເຂົ້າ, ພືດຜັກ ແລະ ທ່ອງທ່ຽວທາງທຳມະຊາດ ແລະ ປະຫວັດສາດ, ເຂດລຽບເສັ້ນທາງ R11, ເຂດລຽບແຄມຂອງ ເປັນເຂດທີ່ຢູ່ອາໄສທີ່ມີການປຸກສ້າງເຮືອນສູງ, ເປັນເຂດອຸດສາຫະກຳການຄ້າ, ການບໍລິການ ແລະ ການທ່ອງທ່ຽວ, ເຂດລຽບສາຍນ້ຳສັງເປັນເຂດລ້ຽງສັດໃຫຍ່, ປູກພືດອຸດສາຫະກຳ, ໄມ້ອຸດສາຫະກຳ ແລະ ການທ່ອງທ່ຽວທາງທຳມະຊາດໃຫ້ເປັນຈິງ.